ນີ້ ມາຮອບນີ້ ໄດ້ຫ້ອງນ້ຳໄປແລ້ວຮອບນີ້ເນາະ. ມາທີ່ ບໍ່ມາເລີຍ. ໂອ້ຍ ເອື້ອຍຢາກມາຢູ່ຕອນນະ ເອື້ອຍເພິ່ນຄາວຽກເດ້. ຂັ້ນຮອດຂັ້ນຕອນນັ້ນແຫຼະພໍ່ຊ່າງ. ໃຫ້ນ້ອງເພິ່ນນະ ເພິ່ນຊິເອົາຫຍັງ? ເລືອກເອົາເລີຍເນາະ ເອົາຕົວໃດ? ຂອບໃຈເດີ. ໂດຍ. ກິນນົມອີກເນາະ. ແລະໃຫ້ທາງພໍ່ຊ່າງແບບອັນນີ້ເດ້ ພໍ່ນ້ອງນ້ອຍເອົາ ລາວຊິເອົາຫຍັງ? ເອົາເອັມຮ້ອຍ. ສະບາຍດີພໍ່. ເຈົ້າ ເຈົ້າ ເຈົ້າ. ເອີ ສະບາຍດີ. ເຈົ້າ ເຈົ້າ. ເອົາຫຍັງພໍ່? ເອົາ ຕີນກະຕາໃຫ້. ເອົາແມ່ ໃຫ້ພໍ່ເອົາ ເລືອກເອົາແມ່ພໍ່ ເອົາຕົວໃດ? ເອົາຕົວໃດ? ເອີ ຕົວໃດກໍເອົາ. ອັນເນາະ. ເອົາ. ໂດຍ ໂດຍ ໂດຍ. ແຊບບໍ່? ໂດຍ ອ່ະ. ແຊບ. ຫວານບໍ່? ຫວານ. ເອົາເຕີມພະລັງກ່ອນ. ເອົາເຕີມພະລັງກ່ອນພໍ່ຊ່າງ. ຂອບໃຈ ຂອບໃຈ. ໂດຍ ໂດຍ ຂອບໃຈ. ໂອ້ ອັນຫຍັງເກາະ ເອີ້ນຫຍັງເກາະ? ເຂົ້າຄວາຍ. ຄາລາບາວບໍ່? ຄາລາບາວ. ເຂົ້າຄວາຍ. ຄາລາບາວ. ຄວາຍ. ນັ້ນແລ້ວ ພໍ່ນ້ອງນ້ອຍເຮົາແຫຼະ ໂຕ ຄົນສູງເຫັນບໍ່? ເອີ ເວົ້າຢູ່ ເມື່ອວານນີ້ເບິ່ງຫົວເຂົ່າເຮົານີ້ ເປັນຫຍັງຫັ້ນນະ? ລົ້ມ. ຜະລິກເກີບບໍ່? ເຮົາບໍ່ເຄີຍຊຸກຈັກເທື່ອ. ມັນສູງ ມັນຍ່າງຍາກ. ໃສ່ ເງື້ອຂຶ້ນດູ. ເອີ ເບິ່ງ ເບິ່ງ ຂໍອະນຸຍາດເດີພີ່ນ້ອງເດີ. ລົ້ມບໍ່ນີ້ຮະ? ແມ່ນ ໃສ່ເກີບ. ໂອ້ ວ່າຊິຊື້ຕຳໆ ມາລົງໄປວານນີ້ປະມານ 6 ອະໄລ 6 ໂມງຫວາ? 4 ໂມງເຄິ່ງເຂົາເຈົ້າປິດຮ້ານແລ້ວ ບໍ່ມີເກີບ. ເກີບມັນຂາດ ຊື້ເອົາຊະ. ເກີບໄວ້ຊື້ໃຫ້ຫາຂາດແລ້ວ. ເອົາອອກກ່ອນ. ອ້າວ ສາພີ່ນ້ອງເອີຍເນາະ. ຈ້າງເພິ່ນເອີຍ. ຈ້າງບໍ່? ຊີມເບິ່ງແດ່. ເຫັນວ່າໃນຄລິບເນາະ ເຂົາເຈົ້າເຮັດເຮືອນເຈົ້າຊີມນະ. ແຈະເບິ່ງແມ່. ແລ້ວກໍໃສ່ເກືອແປ້ງນົວ. ເອົາເກືອແປ້ງນົວມາໄວ້ ມັນຈ້າງຢູ່. ແມ່ ເອົາເກືອແປ້ງນົວມາໃຫ້ເຮົາແດ່. ເອົາໄປ. ອ້າວ. ໄດ້ບໍ່? ອ້າວ ພີ່ນ້ອງເອີຍ ເປີດພາບມາມື້ນີ້ກະຢູ່ກັນສອງຄົນເດີພີ່ນ້ອງເອີຍເນາະ. ເຫັນສອງຄົນເລີຍມື້ນີ້ ເລີຍວ່າເດີນທາງຂຶ້ນມາກັບສາວເບວພີ່ນ້ອງມື້ນີ້ເນາະ. ເລີຍວ່າເພິ່ນພັກວຽກພັກງານພີ່ນ້ອງເອີຍ. ພັກຈັກມື້? ມື້ດຽວມື້ນີ້ກະ ພັກອາທິດດຽວ. ທິດກ່ອນນີ້ພັດບໍ່ໄດ້ພັກ ຄາວຽກ. ວຽກດ່ວນແຮງ ກໍເລີຍບໍ່ໄດ້ພັກ. ໂດຍ ວ່າມາຫານ້ອງນ້ອຍຄັ້ງແລກກໍແຕ່ພຸ້ນເນາະ. ທິດທີສາມແລ້ວບໍ່ນີ້? ທິດທີສອງ ທີສາມແລ້ວເນາະ. ຈົນລືມພີ່ນ້ອງເອີຍ ດົນເຕີບແລ້ວມາແຕ່ກີ້ ຈົນແຕ່ຍັງບໍ່ໄດ້ເຮັດຫ້ອງນ້ຳພຸ້ນ. ຈົນດຽວນີ້ກໍຫ້ອງນ້ຳກໍຈົນຊິແລ້ວພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດພີ່ນ້ອງເອີຍ. ກໍພົບພໍ້ກັນກັບຊ່ອງສາຍກົກສາຍບຸນ ກໍພົບພໍ້ກັບນ້ອງພັດໄຊພີ່ນ້ອງເນາະ. ຊ່ວງຕອນໃກ້ຊິທ່ຽງພີ່ນ້ອງເອີຍ ຂຶ້ນມາມື້ນີ້ ຄິດວ່າຂຶ້ນມາສວຍເລີຍ. ຍັງຊະນະຄືເກົ່າພີ່ນ້ອງເອີຍເນາະ ຍັງບໍ່ມີໃຜຊະນະນ້ອງພັດໄຊໄດ້. ຄິດວ່າທາງບ່າວຕູນບ່າວຍາວຊິຂຶ້ນມາຮອດແລ້ວວ່າ ມາຍັງບໍ່ເຫັນ ສົງໄສກຳລັງເດີນທາງບໍ່ພີ່ນ້ອງເອີຍເນາະ. ກໍ ໂອ້ ບໍ່ທັນອ້າຍເພິ່ນແລ້ວວ່າມື້ນີ້ ຢ້ານວ່າຂຶ້ນມາສວຍ ຍັງບໍ່ສວຍ ຍັງເງິນເຊົ້າຄືເກົ່າພີ່ນ້ອງເນາະ. ມາກັນສອງຄົນພີ່ນ້ອງເອີຍ ຢ້ານຜີ. ເອົາ ເວົ້າຫຍອກພີ່ນ້ອງເນາະ ເພາະວ່າເພິ່ນພັກວຽກຫັ້ນແຫຼະ ເພິ່ນກໍເລີຍຢາກມານຳ. ທິດກ່ອນເພິ່ນກໍຢາກມາ ແຕ່ວ່າເພິ່ນບໍ່ໄດ້ພັກພີ່ນ້ອງເນາະ. ແມ່ນ ກໍຄາວຽກຫັ້ນແຫຼະ ເວົ້າງ່າຍໆກະ ໃນທິດນີ້ເພິ່ນພັກໃຫ້ ປົກກະຕິກໍທິດລະເທື່ອເນາະ. ແມ່ນ. ແຕ່ວ່າທິດກີ້ນີ້ເພິ່ນມີງານໂອວ່າຊັ້ນຊະພີ່ນ້ອງເອີຍ ເພິ່ນບໍ່ໃຫ້ພະນັກງານພັກເພິ່ນວ່າ. FC ກໍຖາມຫາຫຼາຍຢູ່ໃດ໋ພີ່ນ້ອງເນາະ ເພາະວ່ານ້ອງພັດໄຊກໍພາເພິ່ນມາຖ່າຍຄລິບນຳແຕ່ສອງມື້ຕອນນັ້ນກໍເນາະ ຖ່າຍໄປຫາທາງນ້ອງສາຍຟ້າ ແລ້ວກໍມາຫານ້ອງນ້ອຍ. ແມ່ນ. ແລ້ວກະມື້ຕໍ່ໄປກໍໄປຊື້ຕູ້ກັບເຂົ້າໃຫ້ທາງນ້ອງສາຍຟ້າຫັ້ນເນາະ. ແມ່ນໆ. ຫຼັງຈາກນັ້ນກໍບໍ່ໄດ້ຖ່າຍຄລິບກັບເພິ່ນເລີຍພີ່ນ້ອງເອີຍ FC ກໍຈົ່ມຄິດຮອດຢູ່ ໂອ້ຍ ນ້ອງພັດໄຊວ່າຄືບໍ່ຖ່າຍຄລິບກັບສາວເບວແດ່ ເພິ່ນວ່າເນາະ. ຄືນັ້ນນີ້ແຫຼະພີ່ນ້ອງເອີຍ ມັນຮອດຊິບໍ່ມີຮອດເວລາຊິໄດ້ຢູ່ນຳກັນພີ່ນ້ອງເນາະ ເພາະວ່າທາງນ້ອງພັດໄຊນີ້ກະ ຕື່ນເຊົ້າມາກະມາວຽກມາງານພີ່ນ້ອງເນາະ ຄືເພິ່ນກະໄປວຽກໄປງານ ຄືເຮົາຍັງບໍ່ໄດ້ຢູ່ນຳກັນນະພີ່ນ້ອງເນາະ ຄືເພິ່ນນີ້ກະຢູ່ເຮືອນເພິ່ນ ນ້ອງພັດໄຊກະຢູ່ເຮືອນນ້ອງພັດໄຊ ຜູ້ບ່າວຜູ້ສາວຫັ້ນແຫຼະພີ່ນ້ອງເນາະ. ອັນນີ້ກະບໍ່ໄດ້ຄ່ອຍມີເວລາ ຕ່າງຄົນຕ່າງມີໜ້າທີ່ວຽກງານ. ແມ່ນ. ຄ່ຳມາ ບາງເທື່ອນ້ອງພັດໄຊກັບເມືອບ້ານຮອດເຮືອນກະ 7-8 ໂມງແບບຊີ້ນະພີ່ນ້ອງເອີຍ ມັນເມືອຮອດມັນກະຢາກນອນໂລດ ແຕ່ລະມື້ກະໄດ້ ມັນເມື່ອຍວຽກເມື່ອຍງານຫັ້ນແຫຼະ ເພື່ອຂັບລົດຂັບລາງພີ່ນ້ອງເນາະ. ຄັນວ່າມີໂອກາດມີເວລາກະຊິຖ່າຍໃຫ້ເບິ່ງດຸໆຢູ່ພີ່ນ້ອງເນາະ. ວ່າຫຼາຍຄົນເພິ່ນກະຄິດຮອດຫັ້ນແຫຼະພີ່ນ້ອງເນາະ. ມື້ນີ້ກະພາມານຳເລີຍເດີພີ່ນ້ອງເດີເນາະ. ໄປຊະ ດຽວອັນເຂົ້າໄປຫາທາງນ້ອງນ້ອຍເພິ່ນກ່ອນ ບາດນີ້ພີ່ນ້ອງເນາະ. ໄປພີ່ນ້ອງເອີຍເນາະ. ໂອ້ ທາງນ້ອງນ້ອຍເພິ່ນກະໄດ້ ສະບາຍດີ ສະບາຍດີ ພີ່ນ້ອງ. ໂອ້ຍ ມາເຮັດງາມແທ້. ເອົ້າ ມາແຕ່ທາງໃດ? ຄືເຈົ້າໄປຫາຜູ້ບ່າວມາບໍ່ແມ່ນບໍ່? ບໍ່ມີຜູ້ບ່າວ. ເອີຍ ເຈົ້າມື້ຄືນນີ້ລັກໄປຫາຜູ້ບ່າວບໍ່ຈັກເນາະ? ບໍ່ນະ. ແມ່ນບໍ່? ໂດຍ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນມື້ນີ້? ຕົ້ມໝີ່. ຕົ້ມໝີ່. ໂດຍ. ມາຢືນໃກ້ກັນແດ່ ຄືຢ້ານກັນແທ້ ບໍ່ເຫັນກັນ 2 ທິດໜຶ່ງເນາະ. ຈື່ລາວໄດ້ຢູ່ບໍ່? ໄດ້ຢູ່. ໃຜ? ສາວເບວ ຄົນງາມ. ແມ່ນບໍ່? ໂດຍ. ນຶກວ່າລືມກັນລະຊະດອກ ບໍ່ໄດ້ມາຫາກັນ 2 ທິດພຸ້ນ. ຢູ່ເປັນໄດ໋ນ້ອງນ້ອຍເນາະ. ງາມບໍ່? ງາມ. ເອົາໃຫ້ເພິ່ນແດ່. ຈົກເບິ່ງກ່ອນເດີ ຈົກເບິ່ງກ່ອນ. ບໍ່ໄດ້ໄປທາງໃດບໍ່ຄືນນີ້? ບໍ່. 14 ກຸມພາ. ບໍ່ໄດ້ໄປ ນອນ. ວັນແຫ່ງຄວາມຮັກ ໝູ່ຄືນນີ້ກະ. ໂດຍ. ບໍ່ອິນນະ. ບໍ່ອິນບໍ່? ຂະໜາດເຮົາຜູ້ມີກໍຍັງບໍ່ໄດ້ໄປທາງໃດ ພີ່ນ້ອງເອີຍ ມື້ຄືນນີ້ກໍໄດ້ຢູ່ເຮືອນ ພີ່ນ້ອງເນາະ. ໄປ ດຽວຈັ່ງໃດພຸ້ນ ເອົາໄຂ່ເອົານ້ຳກ່ອນໄປ ຕົວໃນຖົງນະ. ເອົາລົດວິເສດເດ້ນີ້ ພີ່ນ້ອງເອີຍເນາະ ຢານີ້ກໍມີເບິດ. ເຮັດອັນນີ້ເນາະ. ນະ ມາໃຫ້ນ້ອງເພິ່ນນະ ເພິ່ນຊິເອົາຫຍັງ? ອ່ະ ເລືອກເອົາເລີຍເນາະ ເອົາຕົວໃດ? ຂອບໃຈເດີ. ໂດຍ. ກິນນົມອີກເນາະ. ແລະໃຫ້ທາງພໍ່ຊ່າງແບບອັນນີ້ເດ້ ພໍ່ນ້ອງນ້ອຍເອົາ ລາວຊິເອົາຫຍັງຫັ້ນ? ເອົາອີກໜ້ອຍ. ສະບາຍດີພໍ່. ເຈົ້າ ເຈົ້າ ເຈົ້າ. ເອີ ສະບາຍດີ. ເຈົ້າ ເຈົ້າ. ເອົາຫຍັງພໍ່? ເອົາ ຕີນກະຈາໃຫ້. ເອົາແມ່ ໃຫ້ພໍ່ເອົາ ເລືອກເອົາແມ່ພໍ່ ເອົາຕົວໃດ? ເອົາຕົວໃດ? ເອີ ຕົວໃດກໍເອົາ ຕົວໃດກໍເອົາ. ຂອບໃຈ ເດີ ໂດຍ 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 ໂດຍ. ຂອບໃຈເດີ ຂອບໃຈຢູ່ນີ້. ເຈົ້າ. ເຈົ້າ ສາທຸ. ໂອ້ ກິນເດີລູກເອີຍເຈົ້າ. ມາຮອບນີ້ ໄດ້ຫ້ອງນ້ຳໄປແລ້ວຮອບນີ້ເນາະ. ມາທີ່ ບໍ່ມາເລີຍ. ໂອ້ຍ ເອື້ອຍຢາກມາຢູ່ຕອນນະ ເອື້ອຍພັດຄາວຽກເດ້. ຮອດຂັ້ນຕອນນັ້ນແຫຼະພໍ່ຊ່າງ. ໂອ້ ຂັ້ນຕອນໂບກອັນນີ້ເດ້. ໂອ້ ຊ່າງນັ່ງໜຽວເລີຍ. ຮະ? ຊ່າງນັ່ງໜຽວແລ້ວລາວກໍ ຊ່າງນັ່ງໜຽວ ຊ່າງເວົ້າແທ້ ເອົາມີດມາປາດເບິ່ງດູ ໜຽວແທ້ບໍ່? ລູກຊາຍພຸ້ນ. ແທ້ລູກຊາຍ ຄືນນີ້ວ່າໜາວ ໜາວ ເສື້ອກັນຍາວບໍ່ຖືກ. ໂອ້ ແລ່ນລົດ ແລ່ນເມືອຮ້ອຍໂລລະ. ເມືອບໍ່ມື້ຄືນນີ້? ໂອ້ຍ ເມືອຫາຊື້ເປັດ ພາກັນເມືອ. ໂອ້ຍ ເອີ ແອບເປັນໄດ້ນະພໍ່ນີ້ ຄຸນທະວີກໍເມືອ ພໍ່ແຕ່ບໍ່ໄດ້ຊື້ນົມໃຫ້ກິນ. ເມືອເອົາແມ່ວ່າ ໄປທ່ຽວບຸນບໍ່ຄືນ. ແລ້ວໃຫ້ນ້ອງເພິ່ນແດ່. ອ່ະນ້ອງ. ໂອ້ ແຊບ ແຊບ ແຊບ. ແຊບບໍ່? ເອີ ອ່ະ ແຊບ. ຫວານບໍ່? ຫວານ. ອ້າວ ພີ່ນ້ອງເອີຍ ໂຕ ຄືຊິຮອດນີ້ ມື້ນີ້ກໍໄດ້. ເລີ່ມໄປໄດ້ນີ້ 12 ໂມງນີ້ກໍເອົາໂລດແລ້ວນີ້. ໂອ້ 30 ປາຍອົງສາ ຜູ້ເບິ່ງໃນອັນ ໂອ້ 35 36 ຜູ້ໃດເບິ່ງໃນອັນຕົ້ນອັນນະ ຄົ້ນຟ້າອາກາດເພິ່ນນະ ເບິ່ງໃນໂທລະສັບນະ. ອຸກໃຈຢູ່. ບໍ່ໄດ້ແລ້ວ ໂທລະສັບເຈົ້າ ໂທລະສັບຮ້ອນນະ. ວ່າຈັ່ງຊັ້ນກວ່າ ທົນແດດທົນຝົນໄດ້ນີ້. ໄດ້ດອກ. ຈ່ອຍມັນຄຽດໄດ້ນີ້ເນາະ ຍັງບໍ່ມີເງິນຢູ່. ໃຄຢູ່ ຂ້ອຍເດ້ ບໍ່ມີໃຜໃຫ້ກຳລັງໃຈ. ໄດ້ແຕ່ລູກຊາຍຜູ້ດຽວ ຄອຍປູນໃຫ້ມີແຮງແດ່ໜຶ່ງມື້ນີ້. ວານນີ້ເວົ້າກັບເຂົາ ອ້າຍຕູນຢູ່ ອ້າຍຕູນຈົ່ມຢູ່ວ່າ ໂອ້ ມື້ອື່ນນີ້ແຮງແດດຮ້ອນ ລາວວ່າ. ພໍ່ຍັງບໍ່ຕື່ນເນາະ. ຮະ? ມື້ອື່ນນີ້ 30 ປາຍ 36 ລາວວ່າ 35 36 ອົງສາ. ເຮົາວ່າມີແຕ່ນອນເທົ່ານັ້ນແຫຼະອ້າຍເອີຍວ່າ ບໍ່ໄປດອກເຮົາວ່າ. ໂອ້ ສະເພາະຍັງບໍ່ເຫັນເນາະ. ເອົາເຕີມພະລັງກ່ອນ. ເອົາເຕີມພະລັງກ່ອນພໍ່ຊ່າງ. ເອົາ ຂອບໃຈ ຂອບໃຈ. ໂດຍ ຂອບໃຈ. ໂອ້ ອັນຫຍັງເກາະ ເອີ້ນຫຍັງເກາະ? ເຂົ້າຄວາຍ. ຄາລາບາວບໍ່? ຄາລາບາວ. ເຂົ້າຄວາຍ. ຄາລາບາວ. ຄວາຍ. ໂອ້ ພໍ່ນ້ອງນ້ອຍເຮົາແຫຼະໂຕນະ ໂຕ M100 ບໍ່ຮ້ອຍ. ບໍ່ຮ້ອຍ. ເອົາຊາຍເບິດແລ້ວບໍ່ນີ້? ເບິດແລ້ວ ແລ້ວນີ້ກໍຈັດໜັກຈັດເຕັມແລ້ວພວກເຮົາ. ສ່ຳຊິນັ່ງກິນປີ້ງເປັດແລ້ວ. ຮະ? ສ່ຳຊິນັ່ງກິນປີ້ງເປັດແລ້ວ ບາດເປັດກໍເອົາມາ. ຊື້ເປັດ? ໂອ້ຍ ຊື້ຮຽບຮ້ອຍ. ໂອ້ ຊັ້ນຂ້ອຍເອົາມາສອງ ມື້ວານບໍ່ທັນ. ມື້ນີ້ເຂົາເອົາຈົງມາໃຫ້ໂຕໜຶ່ງ. ຊື້ຕ້ອນຮັບມັນຊາວເບວບໍ່ຈັກນີ້ບໍ່? ຮູ້ຈັກຢູ່ແລ້ວ. ເບິ່ງເຮືອນລູກຊາຍຂ້ອຍ. ເປັນກິນໄດ້ຫວາ ເຮັດວຽກ. ບຸນປາກມີໄດ໋ນີ້ ມາໄດ້ກິນເປັດໂລດ. ຜູ້ເຮົາມາທຸກມື້ຢາກກິນໄກ່ ຢາກກິນໄກ່ ຍັງບໍ່ໄດ້ກິນຈັກມື້ເນາະ ບຸນທະວີ. ຈົ່ມຢາກກິນໄກ່ ໝູ່ຍັງບໍ່ໃຫ້ກິນເນາະ. ເມືອບໍ່ໂຕຄືນນີ້? ເມືອແລ້ວ ເມືອ. ເມືອນຳພໍ່. ແລ້ວວ່ານອນນີ້ ບໍ່ ໄປໃສໄປກັນນະບັດນີ້ເນາະ. ໄປໃສໄປດ້ວຍ ມາຊ່ວຍກອງຜ້າ. ໄປໂລດ ລາວໄປຖ່າຍກໍໄປໂລດ. ບໍ່ໄປໄດ໋. ຮະ? ບໍ່ໄປໄດ໋. ເອົາໄປເຜົາລາວ ເຮັດໄດ້ຈ່ອຍ. ເຊີລາວເສຍເນາະ. ຍຸງຫາມໄປແນວໃດ? ຝາກຫຍັງ? ຕັກນ້ຳເຂົ້າຫ້ອງນ້ຳບຸນທະວີ ບານກະຕິກຮຽບຮ້ອຍ. ຈັດແລ້ວບາດ ຈັດໜັກຈັດເຕັມຢູ່ພີ້ແລ້ວ. ຕັກນ້ຳມາໃຫ້ພໍ່ອາບເລີຍເວີຍ. ອາບໄປຫຍັງ? ອາບໃນຫ້ອງນ້ຳເວີຍ. ກອກເວີຍ. ໂອ້ຍ ບໍ່ແລ້ວມັນແດດ. ນາງນ້ອຍບໍ່ຢ້ານແລ້ວບັດນີ້ເນາະ. ແຕ່ກີ້ລາວອາບນ້ຳແບບລິບລີລິບລີຢູ່ ນີ້ລາວບໍ່ໄດ້ຢ້ານບັດນີ້. ຖືວ່າຊາຍນີ້ເບິດຮຽບຮ້ອຍເນາະ. ໂດຍ. ກ້ຽງເອົາຕອດພີ່ນ້ອງເອີຍນີ້. ເຫຼືອແຕ່ແຮ່ເນາະ. ໂດຍ. ແຮ່ກະ ສົມມຸດວ່າເທພື້ນຮອບນີ້ ພໍບໍ່ ພໍ່ຊ່າງສ່ຳນີ້? ວ່າມັນບໍ່ພໍດອກ. ໜ້າໄດ້ແຕ່ທາງໜ້າວ່າຈັກນີ້ເນາະ ຄັນຊິໄດ້. ທາງຂຶ້ນ. ຄັນວ່າເທຮອບຫ້ອງນ້ຳເລີຍນີ້ ຄືຊິບໍ່ໄດ້ເນາະ. ໃສ່ບາງໆເພິ່ນ. ບໍ່ ອີກຢ່າງແຮ່ຊາຍກໍເບິດເລີຍພີ່ນ້ອງເອີຍ. ບໍ່ພໍດອກ ຄັນເທກໍນ້ອຍໂພດ. ຄັນເທຮອບເລີຍນີ້ແຮງຊິງາມ. ໃຫ້ເທຢູ່ບໍ່ນ້ອງນ້ອຍ? ເທຮອບເລີຍ ຄືຊິຄັກເນາະ. ແຕ່ວ່າຕອນນີ້ຍັງບໍ່ມີງົບດອກພີ່ນ້ອງເອີຍ ເວົ້າໄປຊື່ໆ. ເພາະວ່າຕົວສາບ ເອົາຕົວສາບນີ້ກ່ອນພີ່ນ້ອງເອີຍ ແລ້ວຕົວສາບຈັ່ງວ່າກັນ. ທາງນ້ອງບັດໄຊນີ້ຍັງບໍ່ມີ. ເທກັບຜູ້ເຖົ້າພຸ້ນຊະ. ພ້ອມພະລັງໃຫ້ແຫຼະ ເທ. ນອນຢູ່ນີ້ 3 ປີຈັ່ງເມືອ. ດຽວ ເອົາຊັ້ນກວ່າເນາະ. ຂ້ອຍພານອນ ເຈົ້າກໍນອນຢູ່ນີ້ນະ. 3 ປີເທົ່າໃດ ເກັບເງິນໄດ້ເທົ່າໃດຈຶ່ງເມືອ. ຢູ່ຮອດ 3 ປີບໍ່ນຳນະ. ເອົາ ແລ້ວ ເບິດແລ້ວເນາະ ບໍ່ໄດ້ກິນຫຍັງແລ້ວຊາດນີ້ເນາະ. ໂຢ ເມຍກໍຊິປະພຸ້ນແຫຼະ ຂະໜາດນັ້ນນີ້. ນ້ຳຫ້ອງດຽວໄປຮອດ 3 ປີ. ເມຍກໍຊິປະຊິຖິ້ມພຸ້ນແຫຼະ ຄັນວ່າຫ້ອງນ້ຳ 3 ມື້ 3 ມື້ມັນໄວໂພດ ເອົາ 3 ປີ. ແລ້ວຮອດ 3 ປີເມືອກໍ ເນາະ. ໂອ້ຍວ່າ ບໍ່ໄດ້ຍິນຂ່າວ ຍິນຂ່າວໜຶ່ງເຮີ້ຍວ່າ ດຽວໂຕເປັນຖ່ານນີ້ໄດ໋ວ່າ. ເຈີກັນເທື່ອເດ້ ຍັງຢູ່ໝູ່ເອີຍວ່າ ຍັງຊິໄດ້ພໍ້ກັນຢູ່ດອກ. ເອີຍວ່າ ມາຕີຂ້າງໃສ່ຫວານຊື່ນນີ້. ເວົ້າກັນ ໂຢ ຄືຜູ້ບ່າວຜູ້ສາວ ດຽວເບິ່ງເພິ່ນໂລດ ທາແປ້ງເປັນຮູບເປັນຮູບຢູ່. ໂອ້ ຂ້ອຍວ່າ ໃຊ້ໄດ້ເງິນນະວ່າ ເຮັດຫຍັງຊື້ກິນຮຽບຮ້ອຍນະ. ຈະໄດ້ເຮີ້ຍວ່າ ໂອ້ ເອົາ 20 ພັນ ເຈົ້າ ເພິ່ນຈົກໃຫ້ ຂ້ອຍເອົາ 10 ພັນລະຢາ. ເພິ່ນຍົວະເພິ່ນເດ້. ອັນມີເບິດແລ້ວບໍ່? ອັນຜັກຫຍ້າຂ່າຂີງ ຊື້ເບິດ. ບໍ່ຍັງ ບໍ່ມີບໍ່. ຈະໂທບອກເພິ່ນຮຽບຮ້ອຍແລ້ວ. ໂດຍ ເພິ່ນຖາມວ່າ ພໍ່ຊ່າງຊື້ຜັກມາບໍ່? ຍັງ ວ່າ ໂອເຄ ໂອເຄ ວ່າ. ບໍ່ມີຜັກຂ້ອຍນະ ມີແຕ່ໄດ້ປູກໄວ້ແລ້ວ ມັນບໍ່ໄດ້ຫົດຕາຍຢູ່. ໂດຍ ມີແຕ່ອັນນັ້ນເນາະ ມີແຕ່ເປັດ. ແມ່ນ ຜັກຍັງບໍ່ທັນໄດ້ຊື້. ຮະ? ໃສ? ຮະ? ຜັກຫຍັງ? ຄືນນີ້ກໍກິນໄດ້ ຄືນນີ້ນີ້ກະ. ໂອ້ ກິນຢູ່ເຮືອນເຮົາມື້ຄືນນີ້ ມື້ວານນີ້ແຫຼະ ພາກັນອອກເມືອຕາເວັນ ແລ້ວກະຊື້ກິນສີ່ຄົນ ສີ່ນ້ອງ ມີລຸງໜວດ ມີເຮົາ ບ່າວຕູນ ບ່າວຍາວ ວ່າກິນຢູ່ເຮືອນຫັ້ນແຫຼະ. ແຕ່ວ່າຊື້ໂຕນ້ອຍໜຶ່ງ ບໍ່ໄດ້ຊື້ໂຕໃຫຍ່ ໂຕລະແສນ 110,000 ຜູ້ດີ ຜູ້ດີອີ່ມ 110,000 ສີ່ຄົນ. ເອີ ອັນນີ້ກໍຈະໄດ້ຕົວຜູ້ ມີແຕ່ຕົວແມ່ ມັນຢາກໄຂ່ແລ້ວເປັດ. ເປັດຢາກໄຂ່ແລ້ວ ເອົາໄປມັນໄຂ່ກ່ອນ ສ່ຳຈັ່ງໄດ້ຫຼາຍໂຕ. ໂອ້ ຢູ່ໃນເຮືອນກັນນະ ແດງກັນຮຸ່ນ ຄືຜູ້ສາວຂຶ້ນໃໝ່ ຕ້ອງມີແຕ່ຕົວຜູ້ເລີຍ. ຕົວຄູ່ ຕົວຕັ້ງອັນນັ້ນແຫຼະ ຕອນເຈາະນ້ຳ. ແລ້ວມັນພໍ່ຜູ້ຊາຍ ແຮງຊິບໍ່ແດງປານໃດເນາະ. ໂອ້ຍ ຈັກວ່າແລ້ວ ພໍ່ຜູ້ຊາຍມັນແຮງ ໂອ້ ຊິສົບແດງຄັກປານຫຍັງແລ້ວ. ບໍ່ ພໍ່ຜູ້ຊາຍເອີ ມັນບໍ່ແດງດອກ. ຢ່າງນັ້ນບໍ່. ແມ່ນີ້ເດີ ແມ່ກໍເວົ້າເປັນ. ໂອ້ ຂ້ອຍນີ້ ກະນຳມັນ ຂ້ອຍຊື້ໃຫ້ບໍ່ທານີ້ ໂອ້ຍ ຂ້ອຍທາເອງນັ້ນລະ. ນັ້ນຫຳ ໂອ້ຍ ປູນກະແລ້ວຂ້າງໜຶ່ງຄະແນເນາະ. ຮະ? ວ່າປູນຕົວໜຶ່ງ ຊາຍນີ້ແລ້ວຫຼັງຕົວໜຶ່ງຄະແນ. ຄືພໍ່ລະໄປ ບໍ່ພໍສ່ຳຕິ. ເອີ ເອົາ ເອີ ແມ່ກໍບໍ່ຢາກທາເລີຍ. ເອີ ໂອ້ ຍັງບໍ່ແລ້ວຊ້ຳຂ້າງນີ້ກໍເນາະ. ຫາກໍໄດ້ແຕ່ຂ້າງດຽວເນາະ ສອງຂ້າງນັ້ນເນາະ. ຄິດວ່າທາງຂ້າງທີ່ແລ້ວຍັງ ທາງຫຼັງກໍຍັງ ທາງຫຼັງກໍຍັງ ພີ່ນ້ອງເອີຍ ຊາຍເບິດຮຽບຮ້ອຍ. ຟັງເບິ່ງພຸ້ນແຫຼະ ທາງເຂົາອ້າຍໆເພິ່ນມາພຸ້ນແຫຼະ ພີ່ນ້ອງເອີຍ. ປູນກໍເບິດບໍ່ນີ້ ຫຼືວ່າຍັງ? ປູນນີ້ໜ້າຊິພໍຢູ່ ປູນບໍ່ ບໍ່ຊ່າງ? ແມ່ນ ພໍ. ເອີ ສຳລັບໂບກເດ້ພີ່ນ້ອງເອີຍ ແຕ່ວ່າຖ້າຫາກວ່າເຮັດອັນອື່ນອີກນີ້ ບໍ່ຮູ້. ກຳລັງຂຶ້ນເນາະ. ຢູ່ເຈົ້າມາຈັກໂມງເຊົ້ານີ້? 7 ໂມງ. ມາ 7 ໂມງພຸ້ນ. 8 ໂມງເທົ່າໃດກໍເຊົ້າເນາະ. ຊື້ປີ້ງປາມາກິນເຂົ້າ. ກໍມາເຊົ້າຢູ່ເນາະ. ເຮັດແຕ່ເຊົ້າ ແລ້ວແຕ່ເຊົ້າ ມາເລີຍແຫຼະ. ພັກຜ່ອນກ່ອນ ຢ່າລຸກຢູ່ນອນ. ໄປທ່ຽວບໍ່ຄືນນີ້? ໄປໜ້ອຍໜຶ່ງ. ໄປທ່ຽວໃສນະ? ໄປບຸນແກະ. ເອີ ພໍ່ ດຽວພາລູກຊາຍໄປອັນ ໂອ້ ວ່າບັກຕໍ່ບັກແຕນຊິມາເດ້. ຮະ? ຍັງເມືອຫັ້ນໃດ ວ່າໝໍຕໍ່ກໍຊິມາປະສານກັນເດ້. ໄປແລ້ວໝໍແລ້ວວ່າຊື້ຫຍັງ? ເອີ ຊື້ດອກໄມ້ໃຫ້ຜູ້ສາວວ່າ. ດອກໜຶ່ງ 500,000. ອໍ ເງິນພໍ່ຝາກມາໃຫ້ ແມ່ຝາກມາແຕ່ໄທເບິດ. ນີ້ວ່າ ປ້າ ບໍ່ໄຫວແລ້ວ ດອກໜຶ່ງ 500,000 ຄົນຫ້າຫົກຄົນ ຜູ້ທີ່ເຂົາເໝົາເບິດເລີຍ ດອກ 500,000 500,000 ຜູ້ທີ່ມາເອົາ ໃຜຊື້ດອກໄມ້ 500,000? ໝູ່ເພິ່ນນັ້ນແຫຼະ. ເອີ ບັກຕໍ່ ເພິ່ນນັ້ນແຫຼະ. ເອີ ໂອ້ ຄືມາແພງແທ້ເນາະ ເປັນດອກແບບໃດເດ້ເນາະ. ບໍ່ຮູ້ແລ້ວ ຜູ້ບ່າວຊື້ໃຫ້. ຂ້ອຍກໍປ້າ ຕ້ອງຊິລືມແລ້ວ. ນ້ອງນ້ອຍເຄີຍໄດ້ບໍ່? ບໍ່ເຄີຍ. ຊາເບວໄດ້ເຄີຍໄດ້ບໍ່ດອກ 500,000? ອັນໃດກ່ອນນະ? ເຈົ້າເຄີຍໄດ້ບໍ່ດອກ 500,000? ຍັງແລ້ວ ບໍ່ເຄີຍແລ້ວ. ໂອ້ ບໍ່ໄດ້ມອບຫຍັງຂ້ອຍ. ຂະໜາດວ່າບໍ່ໄດ້ມອບກໍພໍແຮງແຫຼະ. ໂອ້ຍ ເອົາ 200,000 ລູກເອີຍ ຄືນນີ້ນີ້. ໄປນອນນຳແມ່ເພິ່ນແຫຼະ ພີ່ນ້ອງເອີຍ. ໂອ້ຍ ຄືນນີ້ແບ່ງໆກັນເດີ ຈັກສັງລະ ກັບແມ່ຄົນນັ້ນ. ເຂົ້າກັນເບິດເນາະ. ເອີ ຊິໄດ້ລູກໄດ້ເມຍນຳຢູ່ບໍ່ ວ່າຫາແອບຜູ້ນັ້ນແອບຜູ້ນີ້ນີ້ແຫຼະ. ເອີ ປະຕູຕິດຮຽບຮ້ອຍແລ້ວບໍ່? ແລ້ວແຫຼະ. ເອີ ບໍ່ໄດ້ເຫັນແດ່. ຮະ? ໃຫ້ນ້ອງນ້ອຍຕິດເປັນດີ. ແມ່ນບໍ່? ເອີ ເບິ່ງ ເບິ່ງ ໄດ້ ຮຽບຮ້ອຍແລ້ວຕິ. ເອີ ມັນຖືກ ມັນກໍບໍ່ຍາກ ເວົ້າໃສ່ ມັນກໍບໍ່ຍາກຄືໜ່ວຍນັ້ນແຫຼະ. ໃຊ່ ຂາຍໄດ້ຮຽບຮ້ອຍບໍ່? ໄດ້ ໄດ້. ນີ້ ລຸ້ນລັອກແບບນີ້ພີ່ນ້ອງເອີຍເນາະ. ໃຊ່ ເຮົາຕ້ອງເອົາຂຶ້ນກ່ອນໄດ້ນີ້ບໍ່? ຕຶບ ລັອກບໍ່ເປັນຊ້ຳ. ຮະ? ໃຊ້ບໍ່ເປັນຊ້ຳ ບ້ານນອກເລີຍ. ໃຫ້ນ້ອງນ້ອຍຕິບໍ່? ອ້າຍເບິ່ງແດ່ ເປັນແບບໃດ? ນີ້ ນີ້ເປັນກ້ອນສັບເດ້. ເອົາຂຶ້ນກ່ອນເນາະ. ຄືບໍ່ບອກລຸງນ້ອຍຫາຍໄປບອກ ລາວຜູ້ກິນ. ແຕ່ຜູ້ເພິ່ນກໍບໍ່ບອກເນາະ ຜູ້ເຮັດເປັນກະ ດຶງຂຶ້ນ ນ້ອງເປັນບ້ານເຂົາແລ້ວ. ແນວນັ້ນບໍ່? ໂອ້ ຄັກໆໆ ນານເພອີກເດ້ແບບນີ້ນີ້. ແມ່ນ ນານຢູ່. ຮັບປະກັນໄດ້ລຸ້ນນະ. ໄຄກວ່າໂຕນຂອງສາຍຟ້າ. ແມ່ນ. ຂອງສາຍຟ້າຫາໝຸນບໍ່ແລ້ວພີ່ນ້ອງເອີຍ. ໝຸນເລີຍ ໝຸນບໍ່ແລ້ວ ຫ້ອງນ້ຳກະ ເພາະວ່າລາຍເປັນແບບນີ້ເນາະ ກິນອີກມັນລົງມາແບບນີ້ເນາະ ບໍ່ໃສ່ໄດ້ງົງ. ໃສ່ແບບນີ້ມັນຊິຄັກກວ່າ ເກັບກ່ອນເລື່ອນທາງນອກ. ຖ້າຢູ່ທາງນອກກໍໃສ່ບໍ່ຖືກຫ້ອຍ. ໂອ້ ເອົາ ຖືວ່າຕິດປະຕາງປະຕູຮຽບຮ້ອຍ ໃຊ້ງານໄດ້ຮຽບຮ້ອຍເນາະ. ຍັງແຕ່ພວກນັ້ນ ຮະ ຍັງແຕ່ເກັບຕຽມເລັກນ້ອຍ ອະນາໄມເລີຍແຫຼະບາດ. ຕົວນີ້ນີ້ບໍ່? ແຕ່ວ່າເລື່ອງເຂົ້ານີ້ ຄັນວ່າໃຜຢາກເຂົ້າໄດ້ ໄດ້ເນາະ. ໃຜບໍ່ຢາກເຂົ້າຫ້ອງນ້ຳ. ໂອ້ ຄັນວ່າເຮົາເຈັບທ້ອງມື້ນີ້ ເຮົາກໍບໍ່ເຂົ້າແລ້ວ ປາຫ້ອງນ້ຳນີ້. ໄດ້ແລ້ວ. ບໍ່ເວົ້າແທ້ໄດ໋ ມາເຮືອນນ້ອງນ້ອຍນີ້ ເຮົາຂໍໂທດນຳ ພີ່ນ້ອງ ຍັງບໍ່ເຄີຍເຂົ້າຫ້ອງນ້ຳເຂົ້າປ່າຈັກເທື່ອ. ຍັງໄຄຢູ່ ແລ້ວກໍບໍ່ຢາກເຂົ້າປ່ານີ້. ໄຄແລ້ວນະ ບໍ່ມີ ມີໝູບ່ອນອື່ນນຳແລ່ນໃສ່ໂລດ. ຮະ? ບອກວ່າໃສ່ໝູແລ່ນກັບຄົນໂລດ. ແຕ່ເພາະວ່າຕູນເວົ້າຢູ່ມື້ນັ້ນນ້ອຍ ເຈົ້າໄດ້ຍິນບໍ່? ເອົາ ຕູນວ່າບໍ່ທັນສຸດຊ້ຳວ່າ ຄິດວ່າຄົນແລ່ນມາ ມາ ແລ້ວຮອດໝູແລ້ວວ່າ ໂອ້ຍ ຍັງບໍ່ທັນສຸດຊ້ຳລາວວ່າ ເພາະວ່າ ເຮືອສົ່ງຂຶ້ນນຳເກືອບບໍ່ທັນລາວວ່າ. ເປັນຕາຢ້ານແທ້ເນາະ. ເອົ້າ ນະ ປາວິກຫາລາວເຮັດ. ແຖວເຊກັບຢູ່ນຳເຊກໍສະບາຍ. ຈິບລົງນ້ຳ ນ້ຳໃສແລ້ວ ໃຫ້ຜູ້ເຮັດ. ມີແຮງໜ້ອຍໜຶ່ງລະ ເປັນຮູບເປັນຮ່າງ. ເດ້ ເລີ່ມ ບໍ່ ມັນແດດ ເຮົາເຮັດຕອນເຊົ້າໆກັບຕອນແລງໄຄຢູ່. ເຈົ້າ. ສວຍ ເຮົາເຮັດນຳກັນທັນແດດໄດ້ ຊ່ວງເຮັດໄຟຟ້າເຮັດມ່ວນອີ່ຫຼີວຽກ ມັນບໍ່ຮ້ອນ. ອາກາດໜາວ ຍາມໜາວເລີຍໄຄກວ່າຍາມຮ້ອນເນາະ. ຍາມຮ້ອນແລ້ວມັນຢາກ ໂອ້ຍ ພີ່ນ້ອງເອີຍ ຄືເວົ້າແຫຼະ ເປັນວິນພຸ້ນແຫຼະ. ຂະໜາດເຮົານັ່ງຢູ່ຮົ່ມຊື່ຍັງເຫື່ອແຕກເຫື່ອແຕນມື້ວານ ຄິດເອົາໂທລະສັບປະໄວ້ຊື່ມື້ວານນີ້ ແຂນໄປຊູນກໍຍັງດີ້ນຍາວໂລດເນາະ. ກັບເບົາຍາວມື້ວານນີ້ກະ ຂ້ອຍບໍ່ໄດ້ດີ້ນ ຍັງຮ້ອນໂທລະສັບ ຈັກມັນເປັນຫຍັງ ກັບ ໂອ້ ສົງໄສ ວ່າອາກາດເດ້ພີ່ນ້ອງເນາະ ອາກາດມັນຮ້ອນ. ນ້ອຍກິນເຂົ້າກິນນ້ຳແລ້ວບໍ່? ບໍ່. ຖາມເທື່ອສອງແລ້ວບໍ່? ຖາມເທື່ອສອງ. ເອົາແລ້ວ ລືມ. ບໍ່ແມ່ນ ຂ້ອຍຊິຖາມນີ້ຄືວ່າ ຢ້ານວ່ານ້ອງເພິ່ນນັ້ນຄືວ່າແອບແມ່ເຖົ້າຫັ້ນນະ. ແມ່ເພິ່ນ ໂອ້ຍ ນອນລະກອງ. ບຸນທະວີກິນຮຽບຮ້ອຍ. ເຮີ້ຍ ຄືວ່າມາຫິ້ວປູນພີ້ເອີຍ. ຍັງບໍ່ທັນເຊົາໄຂ້ບໍ່? ຍັງບໍ່ທັນເຊົາໄຂ້. ຍັງບໍ່ສ່ວງບໍ່? ມັນເປັນກະໂຕຫັ້ນ ສະບາຍແຕ່ແນວດຽວ. ສະບາຍແຕ່ໃຊ້ ຄັນໃຊ້ບໍ່ໄປນະ ພໍແຮງ ຄັນຂັບໃສ່ລົດນະ ໃກ້ໆກໍບໍ່ໄດ້ເຊາະ. ຄັກ ມີແຕ່ບໍ່ແຕ່ງລິບໂລດ. ຄັນແຖວເມືອບ້ານລາວແລ້ວ ໂອ້ຍ ຂ້ອຍຍອມໂລດ ຄັນແຕ່ງລາວໄປ. ເຈົ້າ. ພຸ້ນລະ ເດີ ລືມພຸ້ນລະ. ຄືວ່າຊາຍນີ້ເບິດກ້ຽງຄັກອີ່ຫຼີພີ່ນ້ອງເອີຍ. ໃຜຮ້ອນນີ້? ມາກັນນີ້ແຫຼະ. ຮ້ອນໃສ່ກັນບໍ່? ຈວດໆໄປຊະ. ພໍ່ຊ່າງເມືອຈັກໂມງຊະວານນີ້? ກະປະມານໄລ່ເລ່ຍກັນເນາະ ຂອງອັນບຸນທະວີ ເພິ່ນເພື່ອໄປສົ່ງນ້ອງແດ່ ນ້ອງມາບ້ານ. ເຫັນແລ້ວບໍ່? ເຈົ້າເຫັນແລ້ວຕີນ. ຮະ? ເຫັນແລ້ວຕີນ. ຕີນຫຍັງ? ເຈົ້າແລ້ວຕີນນັ້ນແລ້ວຫວາ ເຈົ້າເຫັນບໍ່? ຄົນສູງເຫັນບໍ່? ເວົ້າຢູ່ ເມື່ອວານນີ້ເບິ່ງຫົວເຂົ່າເຮົານີ້. ເປັນຫຍັງຫັ້ນນະ? ລົ້ມ. ຜະລິກເກີບບໍ່? ເຮົາບໍ່ເຄີຍຊຸກຈັກເທື່ອ. ມັນສູງ ມັນຍ່າງຍາກ. ໃສ ເງີຂຶ້ນດູ. ເບິ່ງໆ ຂໍອະນຸຍາດເດີພີ່ນ້ອງເດີ. ລົ້ມບໍ່ນີ້ຮະ? ແມ່ນ ໃສ່ເກີບ. ໂອ້ ວ່າຊິຊື້ຕຳຕຳມາລົງໄປວານນີ້ປະມານ 6 ອະໄລ 6 ໂມງ 4 ໂມງເຄິ່ງ ເຂົາເຈົ້າປິດຮ້ານແລ້ວ ບໍ່ມີເກີບ. ເກີບນັ້ນມັນຂາດ ຊື້ເອົາຊະ. ເກີບໄວ້ຊື້ໃຫ້ຫາຂາດແລ້ວ. ແລ້ວໄປຊື້ ຂາດພ້ອມກັນໃສ່ເກີບ. ແລ້ວໄປຊື້ເກີບອັນນີ້ ແລ້ວໃສ່ຄັ້ງແລກແລ້ວລົ້ມ. ແມ່ນ. ເອົ້າ ບ້ານນີ້ຖິ້ມເດີ ໃຫ້ໜ້າໃຫ້ບ້ານ. ລົ້ມ ຢູ່ຖຽງນີ້ກໍລົ້ມສອງສາມເທື່ອ. ຢູ່ຖຽງກໍລົ້ມສອງສາມເທື່ອພຸ້ນ. ໂດຍ. ບໍ່ເຄີຍໃສ່ເກີບສູງຕິ? ໂດຍ. ຄັນໄປໃສ່ເກີບມັນຍ່ອງເດີນແບບໃຫ້ແຮງແລ້ວແລ້ວຊະ ຊິບໍ່ຂາຫັກພຸ້ນບໍ່? ໃສ່ເກີບນີ້ຊິຈັ່ງອັນລົ້ມເນາະ. ຄັນໄປໃສ່ເກີບໂຕເຂົາເດີນແບບ ເກີບຫຍັງເຂົາເອີ້ນ? ສົ້ນສູງ ເອີ້ນປະມານນີ້ແຫຼະ. ເກີບສົ້ນສູງ ເກີບຍ່ອງ ຢ້ານຂາຫັກເລີຍ. ເມື່ອວານວັນຕ້ອງລົງຄັນນາ ທ້ອງໄປແຕ່ໂຖ ເຂົາເຫັນເຈົ້າກະຢູ່ ເຂົາຈັກ ນີ້ຄົນເມົາເຫຼົ້າບໍ່? ເອີ ໝູ່ຍັງວ່າເອົາກູແນ່ສູເນາະ ສູເອົາກູແນ່ ວ່າຄັນໝູ່ເຂົາຊິເວົ້າຄອນເຊີແຫຼະ ເຂົາບໍ່ຂຶ້ນຊ້ຳ ຫົວກ່ອນຈຶ່ງຊ່ອຍ. ບໍ່ຊ່ອຍອີກຫົວ ຍ່າງກໍຍັງລົ້ມເນາະ ເຂົາວ່າ. ອ້າວ ກໍບໍ່ຊິນເດ້ສາ ປັດສູງເຕີບເດ້ນີ້ ຂະໜາດຂ້ອຍໃສ່ ນີ້ ຊື້ເກີບແບບອ້າຍນີ້ມັນຈັ່ງສະບາຍ ນີ້ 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 ພີ່ນ້ອງ ຂໍໂທດເດີນີ້. ຮ້ານນີ້ກໍເຈົ້າປິດໝົດແລ້ວ ຍັງເຫຼືອແຕ່ຮ້ານດຽວ ແລ້ວກໍປິດແລ້ວ. ໃຊ່ ມັນກໍຫຼາຍຮ້ານ ຍັງວ່າຮ້ານດຽວ ໂອ້ຍ. ຮ້ານດຽວກໍເຂົາເອົາຊົງເສື້ອອ້ອມມາເດ້. ຄັບ ອັນນັ້ນ ເຮົາມັກຄູ່ນີ້ວ່າຊີ້ ຈົບ. ເອີ ບຸນທະວີກໍໄປຊື້ບໍ່ວານນີ້? ໄປນຳກັນແຫຼະ. ເອີ ໄປ ພາໄປຊື້ເກີບ ເກີບໝູ່ເພິ່ນກໍກັບມາ. ເກີບໝູ່ຕໍ່ໝູ່ແຕະນັ້ນລະ. ອັນນີ້ກໍຖິ້ມແລ້ວ ເກີບຖິ້ມ. ເວົ້າໃກ້ໆ ພີ້ກ່ອນເນາະ ເວົ້າໄກແທ້. ເອີ ເອີ ເຫງົາຢູ່ ມາຫາມາຕໍ່ ມາຕໍ່ຊິມາຫາເພິ່ນ. ບໍ່ຈັກມັນໄປຊື້ດອກໄມ້ໄປຫາຜູ້ສາວເຂົາ. ເຈົ້າລະບໍ່ໄດ້ຊື້ບາດ ໄປຊື້ເກີບ ນີ້ລະ ພາກັນໄປຊື້ເກີບ ແລ້ວຕິ. ຈັກສອງແມ່ນ້ອງເພິ່ນມາ. ເອົາ ເອົາ ພີ່ນ້ອງເອີຍ ເລີ່ມຮ້ອນມາແລ້ວ ໂທລະສັບກໍເລີ່ມຄ້າງແລ້ວ. ໂອ້ ຂີ້ງອກ ອາກາດເລີ່ມຮ້ອນແລ້ວ. ຂີ້ງອກ ຖ່າຍຕອນທ່ຽງນີ້ແລ້ວ ແລ່ນໂທລະສັບນ້ອງບັດໄຊບາດນີ້. ມີແຕ່ພະຍາຍາມ ກັນຈ້ອງມີບໍ່ເນາະ? ຮົ່ມນີ້ແຫຼະ ເວລາຖ່າຍຕ້ອງໃສ່ກັນຈ້ອງເນາະ. ບໍ່ມີກັນຈ້ອງ ຜູ້ເຂົາເຈົ້າ ແມ່ນບໍ່ແມ່? ເຈົ້າມາຕອນນັ້ນເຈົ້າກັ້ງ ເອົາໄປເລີຍ. ເອີ ວ່າຊິເອົາມາຢູ່ ພັດລືມ ພີ່ນ້ອງເອີຍ ວ່າຊິໃສ່ເບາະລົດມາ ພັດລືມ. ຈັກມັນເປັນຫຍັງ ຮູ້ສຶກວ່າມັນ ເວລາເຮົາຖ່າຍຄລິບແລ້ວມັນຢາກ ບໍ່ເກີນ 20 ນາທີຊ້ຳ ມັນຢາກຕັດ ພີ່ນ້ອງເນາະ. ອຸນຫະພູມຮ້ອນແຮງ ມັນຮ້ອນແລ້ວມັນຕັດ. ບໍ່ ພວກຂອງເຂົາໃຫ້ຍາວ ພວກຊ່າງກໍຖ່າຍພ້ອມກັນນີ້ແຫຼະ ຂອງເຂົາບໍ່ເຫັນຕັດ. ເຈົ້າຖ່າຍຕາກແດດບໍ່? ບໍ່ ຂອງເຂົາ ອ້າຍຍາວແຮ່ງຖ່າຍຕາກແດດມື້ນະ ສະແດງໂທລະສັບ ຢູ່ໜອງຫັ້ນເນາະ. ຂອງອ້າຍຍາວຖ່າຍຕາກແດດ ຂອງຂ້ອຍຖ່າຍຢູ່ຮົ່ມຢູ່ ຢືນຢູ່ຮົ່ມຢູ່ກັບແມ່ຕູນ ຕັດເສີຍ ໄດ້ 12 13 ນາທີ. ເອີ ພັດລົມໜ້ອຍ ເຈົ້າບໍ່ໄດ້ໃສ່ບໍ່? ຮຽບຮ້ອຍ ເພແລ້ວ ເພແລ້ວ. ຊື້ໃໝ່ເລີຍ. ທອດໄຂ່ລ່າສຸດ ລ່າສຸດວານນີ້ທອດໄຂ່ຍັງຕັດ ຢືນຢູ່ຮົ່ມແລະທອດໄຂ່ກັບນ້ອງບຸນທະວີກັບນ້ອງນ້ອຍ ເດ້ງອອກພີ່ນ້ອງ. ເອົາອັນນີ້ເພິ່ນມາໃສ່. ເອີ ເອົາປະສົມໃນແມ່ທະວີ. ໄວ້ໆ ກວດໃຫ້ມັນແລ້ວຊະ. ໄດ້ສຳເລັດເອົາໄດ້ ເຮົາຈັ່ງມີວຽກແນວອື່ນ ແນວອື່ນ. ມາຊ່ອຍກັນນີ້ ຈ້ອຍຮອດເນາະ. ເປັນບໍ່ໂຕກະ? ເອີ ກະສ່ວນຊື່ໆ. ຫຼານໄປຊື້ກັນກະ ໃສ່ວ່າ ຄູ່ເບິດແລ້ວ ເອົາຄູ່ ແລ້ວໃສ່ສອງຄູ່ກໍພໍບໍ່? ກິນໄໝ? ເອົາບ່ວງມາຕັ້ງອອກກ່ອນ. ເອົາຊະພີ່ນ້ອງເອີຍເນາະ. ຈ້າງເພິ່ນເອີຍ ຈ້າງບໍ່? ຊີມເບິ່ງແດ່ ເຫັນວ່າໃສ່ເນາະ ກະເຈົ້າເຮັດເຮືອນເຈົ້າຊີມນະ. ແຈະເບິ່ງແມ່ ແລ້ວກໍໃສ່ເກືອແປ້ງນົວ. ເອົາເກືອແປ້ງນົວມາໄວ້ ມັນຈ້າງຢູ່. ແມ່ ເອົາເກືອແປ້ງນົວມາເອົາແດ່. ເອົາໄປ ເອົາ ເອົາເຂົ້າຂົ້ວມາພ້ອມເດີ. ເອົາເຂົ້າຂົ້ວມານຳບໍ່? ເອົາ ຖືວ່າຂ້າງນີ້ຮຽບຮ້ອຍພີ່ນ້ອງເນາະ ເຮົາກໍແລ້ວໄປ. ຊິໄດ້ຢູ່ປະມານສອງຂ້າງນີ້ແຫຼະພີ່ນ້ອງ ຂ້າງນີ້ ແລ້ວກໍຂ້າງໜ້າ ແລ້ວກໍຕົວນັ້ນແຫຼະ ໜ້ອຍໜຶ່ງ ສອງຂ້າງເຄິ່ງ ວ່າຊັ້ນຊະ. ເບິດປູນນີ້ແລ້ວ ແລ້ວກໍພໍບໍ່ ຫຼືວ່າຍັງຊິຕໍ່? ກໍຊິວ່ານັ້ນແຫຼະເນາະ ພໍ່ຊ່າງ ວ່າເບິດປູນແລ້ວກໍພໍແລ້ວ ເບິ່ງຊົງມື້ນີ້ເນາະ. ເຮັດນັ້ນບໍ່ມີຊາຍເດ້ ຊາຍເບິດຄັກເລີຍ. ຄູ່ຄືຄູ່ຊິແຕກນີ້. ໂອ້ ອອກອີກ ໃຫ້ຫຼາຍໂພດ. ບໍ່ລະ ຄັນວ່າເພິ່ນບໍ່ທັນມາກະເອົາຕົວນີ້ໄດ້ໄປແບ່ງໃຫ້. ບໍ່ທັນມາກໍມີແຕ່ໄປເກັບງານ ເພິ່ນໄປເພິ່ນມາຄ່ຳ. ເດ້ ມາເລີຍ. ໄປຊະພີ່ນ້ອງເອີຍ ຄລິບນີ້ກໍຊິໄດ້ລ່ຳລາໄປກ່ອນເດີພີ່ນ້ອງເດີ. ອັບເດດໃຫ້ເບິ່ງລ່າສຸດມື້ນີ້ກໍແຈ້ງບອກ FC ນຳກັນ ຊາຍເບິດແລ້ວພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ໂຊກໝານລ່ຳລວຍ ແລ້ວຈັ່ງວ່າກັນ. ສະບາຍດີ. ສະບາຍດີ. ເຈົ້າ.